ທຸກຄົນ ສະບາຍດີທຸກຄົນ. ມື້ນີ້ຂ້ອຍກໍຈະມາເທຣດໃນງົບ 5 ຫຼຽນເບິ່ງເນາະທຸກຄົນເນາະ ວ່າຈະເປັນແນວໃດທຸກຄົນ. ຕະຫຼາດຕອນນີ້ກຳລັງຈະເປັນເທຣນຂາລົງເນາະ ໄຊເວຂາລົງເນາະທຸກຄົນເນາະ. ວ່າເຮົາຈະເທຣດໄດ້ບໍ່ທຸກຄົນ ມາເບິ່ງນຳກັນທຸກຄົນ. ລອງເບິ່ງທຸກຄົນເນາະ. ໂອເຄເນາະທຸກຄົນເນາະ ງົບ 5 ຫຼຽນບັດນີ້ ປັບເງິນໄວ້ເລີຍທຸກຄົນ 1.05 ເນາະທຸກຄົນເນາະ. ເອົາແຕ່ປາຍມັນກ່ອນເນາະທຸກຄົນ. ເຮົາຈະອອກແຕ່ແຄ່ອໍເດີທີ່ເຮົາໝັ້ນໃຈທຸກຄົນເນາະ. ອໍເດີໄຫນເຮົາບໍ່ໝັ້ນໃຈ ເຮົາບໍ່ອອກເນາະທຸກຄົນ. ຕອນນີ້ມັນມາຫາແນວມັນຕອນນີ້ທຸກຄົນເນາະ. ຕອນນີ້ມັນມາຫາແນວໂຕນີ້ນະທຸກຄົນເນາະ. ເດ້ ມີແນວນີ້ໂຕໜຶ່ງນະທຸກຄົນເນາະ. ຖ້າວ່າມັນລົງມາຕ່ຳ ລົງມາຕ່ຳນີ້ເນາະທຸກຄົນເນາະ ໂອເຄ ເຮົາຊື້ເລີຍເນາະທຸກຄົນ. ຖ້າບໍ່ລົງຕ່ຳນີ້ ເຮົາກໍຈະລໍເບິ່ງກ່ອນເນາະທຸກຄົນເນາະ. ເບິ່ງກ່ອນທຸກຄົນ ຈະຕ່ຳໄໝ? ຖ້າແບບນີ້ເຮົາຈະລໍເບິ່ງກ່ອນເນາະທຸກຄົນເນາະ. ໂອເຄ ບໍ່ຕ່ຳເນາະທຸກຄົນເນາະ ເບິ່ງໄປກ່ອນເນາະທຸກຄົນ. ມັນມີໂອກາດທີ່ຈະເກັບໄສ້ໂຕນີ້ໄດ້ເນາະທຸກຄົນເນາະ. ມັນເຄີຍລົງມາແລ້ວເນາະທຸກຄົນເນາະ. ປັດຈຸບັນມັນອາດຈະລົງມາເກັບໄສ້ໂຕນີ້ໄດ້. ລໍເບິ່ງເນາະທຸກຄົນເນາະ. ອໍເດີນີ້ມີແນວນີ້ໄດ໋ເນາະທຸກຄົນເນາະ. ຢູ່ພີ້ໄດ໋ເນາະທຸກຄົນເນາະ ແນວຕ້ານເນາະ. ນີ້ກໍຄືແນວຮັບ ໂຕດັ່ງກ້ອງຄືແນວຮັບເນາະ. ນີ້ກໍຄືແນວຮັບແນວຕ້ານທັງສອງນີ້ທຸກຄົນເນາະ. ລົງໄດ້ທຸກຄົນເນາະ ໄມ້ນີ້ເນາະ. ເລຈະເຮັດໄດ້ບໍ່ທຸກຄົນ? ພໍດີເປັນອໍເດີທີສອງໄດ໋ທຸກຄົນ ເມື່ອກີ້ເນາະ. ເບິ່ງອໍເດີນີ້ທຸກຄົນ ຖ້າມັນຂຶ້ນມາຕ່ຳນີ້ເນາະ ໂອເຄ ຄັນບໍ່ທະລຸເຮົາຂາຍເລີຍທຸກຄົນ. ອໍເດີນີ້ ຖ້າມັນຂຶ້ນໄປແບບນັ້ນເນາະທຸກຄົນເນາະ. ໂອກາດຂຶ້ນກໍມີເນາະ ຄັນເຮົາໄປນີ້ ໂອເຄ ເບິ່ງກ່ອນເນາະທຸກຄົນເນາະ. ກາບຄ່ອນຂ້າງຢາກດີດນິດໜຶ່ງທຸກຄົນເນາະ ຕອນນີ້ເນາະ. ຂ້ອຍວ່າຈະໄປຂາຍທຸກຄົນ ໄມ້ນີ້ ເປັນຍັງໄງເບິ່ງກ່ອນ ຈະລົງໄດ້ບໍ່ທຸກຄົນ. ໄມ້ນີ້ມັນມີເສັ້ນລາຄາຢູ່ນີ້ແຫຼະເນາະ ເຮົາຈຶ່ງບໍ່ກ້າໄປເດ້. ວ່າຈະໄປຂາຍແລ້ວທຸກຄົນເນາະ. ກຳລັງເປັນເທຣນແບບນີ້ທຸກຄົນເນາະ. ນີ້ເສັ້ນ SMA 5 ກໍໄດ້ຕັດລົງ ຄ້າຍໆຈະງາມໆນະທຸກຄົນເນາະ. ດຽວແປັບໜຶ່ງທຸກຄົນ ປິດສຽງກ່ອນ ດຽວມີສຽງລົບກວນເນາະ. ໂອເຄທຸກຄົນ ເບິ່ງໄມ້ນີ້ທຸກຄົນ ອໍເດີນີ້ຍັງໄງທຸກຄົນ ເບິ່ງກ່ອນເດີ. ທະລຸເສັ້ນ SMA 5 ໜ້ອຍໜຶ່ງແລ້ວເນາະທຸກຄົນເນາະ ຕອນນີ້ເນາະ ເຄີຍທະລຸແລ້ວເນາະທຸກຄົນ. ນີ້ຊື້ບາດໜຶ່ງທຸກຄົນ ໄມ້ນີ້ ຂ້ອຍເຊື່ອວ່າມັນຕ້ອງຂຶ້ນໄດ້ທຸກຄົນ ໄມ້ນີ້. ດຽວແປັບໜຶ່ງ ປິດການແຈ້ງເຕືອນກ່ອນ ມັນລົບກວນທຸກຄົນເນາະ. ຂ້ອຍເຊື່ອມັນຕ້ອງຂຶ້ນໄດ້ທຸກຄົນ ເພາະວ່າມັນຂຶ້ນໄປແລ້ວເນາະທຸກຄົນເນາະ ເຄີຍຂຶ້ນໄປແລ້ວທຸກຄົນ. ມາເບິ່ງກັນວ່າຂຶ້ນໄດ້ບໍ່. ໂອເຄ ຂຶ້ນບໍ່ໄດ້ທຸກຄົນເນາະ. ຖ້າເຮົາເສຍສອງໄມ້ຕິດ ເຮົາຈະຢຸດເລີຍທຸກຄົນ. ຖ້າບໍ່ເສຍສອງໄມ້ ເຮົາຈະໄປຕໍ່ເນາະທຸກຄົນເນາະ. ຕອນນີ້ກໍພາດແລ້ວເນາະ ພາດໄປໄມ້ໜຶ່ງແລ້ວ. ເບິ່ງອໍເດີນີ້ກັນທຸກຄົນ. ໂອ້ ມັນລົງມາຫຼາຍແທ້ວະທຸກຄົນ. ພໍດີມາຈ້ຳເສັ້ນລາຄາເລີຍ. ໂອເຄ ເບິ່ງກ່ອນທຸກຄົນ. ຈະຂໍຂາຍອີກເນາະທຸກຄົນເນາະ ໄມ້ນີ້ເນາະ ໝັ້ນໃຈຢູ່ທຸກຄົນ ເພາະວ່າເສັ້ນໂຕນີ້ກໍໄດ້ຕັດລົງແລ້ວທຸກຄົນເນາະ ເສັ້ນ SMA 5 SMA 10 ນີ້ເນາະ. ແລ້ວມັນກໍບໍ່ມີແນວເດ້ເນາະ ມັນມີໂອກາດທີ່ຈະລົງມາສ້າງແນວໃໝ່ທຸກຄົນເນາະ ໄມ້ນີ້ເນາະ. ມາເບິ່ງນຳກັນວ່າຈະລົງໄດ້ແທ້ບໍ່ ເບິ່ງນຳກັນທຸກຄົນ. ລົງໄດ້ບໍ່? ລົງມາ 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 ລົງມາ. ມີໂອກາດເນາະທຸກຄົນເນາະ ມັນໄຕ່ໆລົງອັນນີ້. ໂອເຄທຸກຄົນ ໂອເຄເນາະທຸກຄົນເນາະ ມັນໄຕ່ລົງແບບນີ້. ໂອເຄ ກໍວິນໄປ ແຄປໄວ້ກ່ອນ ເພື່ອໄປຕັດຄລິບຕໍ່ທຸກຄົນ. ໂອເຄ ໄມ້ນີ້ເຮົາຈະໄປ 1.05 05 ທຸກຄົນເນາະ ບໍ່ໝັ້ນໃຈປານໃດທຸກຄົນ ໄມ້ນີ້. ອໍເດີນີ້ເຮົາຈະຜ່ານກ່ອນເນາະທຸກຄົນເນາະ. ອໍເດີນີ້ຂ້ອຍຈະຂໍຜ່ານກ່ອນເນາະທຸກຄົນເນາະ ບໍ່ໝັ້ນໃຈປານໃດ. ມັນຢູ່ເຄິ່ງໆກາງໆນີ້ນະທຸກຄົນເນາະ ມັນຢູ່ເຄິ່ງໆແບບນີ້ ເຮົາບໍ່ເຫັນແນວທາງຫຼັງມັນນີ້ທຸກຄົນເນາະ ຂ້ອຍເລີຍຈຶ່ງບໍ່ໄປເນາະທຸກຄົນເນາະ ໄມ້ນີ້ເນາະ. ຕອນນີ້ກໍເປັນຕະຫຼາດສີແດງມາ ສອງ ສີ່ ຫ້າໄມ້ຕິດເນາະທຸກຄົນເນາະ. ຖ້າເຮົາຕາມແດງນີ້ ໂອເຄ ຫ້າໄມ້ຕິດເລີຍທຸກຄົນ. ຂຶ້ນເນາະທຸກຄົນ ໄມ້ນີ້ເນາະ. ໂອເຄທຸກຄົນ ຖ້າໄມ້ນີ້ລົງ ເຮົາຈະຕາມຂາຍເລີຍ. ຖ້າມັນບໍ່ລົງ ໂອເຄ ເຮົາກໍເບິ່ງໄປກ່ອນເນາະທຸກຄົນເນາະ. ມັນອາດແລ່ນໄປຫາລາຄາໂຕນີ້ເດ້ທຸກຄົນເນາະ. ມັນຈະພະຍາຍາມຂຶ້ນໄປຫາລາຄາໂຕນັ້ນເນາະທຸກຄົນ. ເປັນອໍເດີທີສອງເດ້ທຸກຄົນ. ໂອ້ ຂຶ້ນໄປຫາແລ້ວຕອນນີ້ ທະລຸເສັ້ນລາຄາເດ້ເນາະ. ເສັ້ນ SMA 5 ໄດ້ຕັດຂຶ້ນເດ້ທຸກຄົນຕອນນີ້. ໂອເຄ ຊື້ທຸກຄົນ. ເພາະວ່າເສັ້ນ SMA 5 ໄດ້ຕັດຂຶ້ນແລ້ວເດ້ທຸກຄົນ. ເສັ້ນ SA 10 ກໍໄດ້ຕັດແລ້ວເນາະ ແລ້ວມັນກໍໄດ້ທະລຸແນວໂຕນີ້ໜ້ອຍໜຶ່ງແລ້ວທຸກຄົນ. ເບິ່ງອາການແບບນີ້ເນາະ ມັນມີໂອກາດທີ່ຈະຂຶ້ນມາພີ້ເນາະທຸກຄົນເນາະ. ຍ້ອນຂ້ອຍຈຶ່ງອອກອໍເດີຊື້ຂຶ້ນໄປ ກໍຄືອໍເດີບາຍເນາະທຸກຄົນເນາະ. ທຸກການລົງທຶນມີຄວາມສ່ຽງຢູ່ແລ້ວເນາະທຸກຄົນເນາະ. ຖ້າເຮົາສຶກສາມາດີ ເຮົາກໍຈະສາມາດຫາເງິນກັບມັນໄດ້ເນາະ ເຖິງຜົນຕອບແທນຮອດ 95% ນະທຸກຄົນ. ຄວາມສ່ຽງກໍສູງເຖິງ 100% ເລີຍແຫຼະທຸກຄົນເນາະ. ອາດຈະເດີນເບົາໆເອົາທຸກຄົນ. ໄມ້ທີ່ເຮົາໝັ້ນໃຈຈຶ່ງຈະໄປຫຼາຍນິດໜຶ່ງເນາະທຸກຄົນເນາະ. ມາເບິ່ງອໍເດີນີ້ກັນທຸກຄົນ. ເກີດຄູ່ຕັ້ງແລ້ວເນາະທຸກຄົນເນາະ. ໂຕນີ້ມີໂອກາດທີ່ຈະເກີດຕະຫຼາດສີ ຕາມຊື້ເລີຍທຸກຄົນ ໄມ້ນີ້. ມີໂອກາດຂຶ້ນໄປເກັບໄສ້ເດ້ທຸກຄົນ. ມັນຖິ້ມໄສ້ໄວ້ໜ້ອຍໜຶ່ງເນາະທຸກຄົນເນາະ. ເດ້ ມັນຖິ້ມໄສ້ໄວ້ນີ້ເນາະ. ມີໂອກາດຢູ່ເນາະທຸກຄົນເນາະ. ໂອກາດລົງກໍມີຢູ່ 50-50 ທຸກຄົນຕອນນີ້ນະ. ມາເບິ່ງກັນທຸກຄົນ ຕາມເທຣນເລີຍທຸກຄົນ. ຕອນນີ້ມັນເປັນເທຣນຂາຂຶ້ນແລ້ວຕອນນີ້ເນາະ. ຈະເປັນເທຣນແບບນີ້ຂຶ້ນແລ້ວເນາະທຸກຄົນເນາະ. ໂອເຄ ນີ້ ຂຶ້ນແບບນີ້ເນາະ. ງາມບໍ່ມື້ນີ້? ໂອເຄ ວິນເນາະທຸກຄົນເນາະ ມື້ນີ້ເນາະ. ຕອນນີ້ເຮົາກໍມີກຳໄລຢູ່ 1.94 ເນາະທຸກຄົນເນາະ. ກຳໄລຂອງມັນ 1.04. ເຮົາຈະເດີນແບບນີ້ເອົາເນາະທຸກຄົນເນາະ ເດີນແບບເບົາໆເອົາ. 1.6 ເບິ່ງດູທຸກຄົນ. ໂອ້ ບໍ່ໝັ້ນໃຈທຸກຄົນ ໄມ້ນີ້ມັນ ເພາະວ່າເປັນຫຍັງບໍ່ໝັ້ນໃຈ? ເບິ່ງເນາະທຸກຄົນເນາະ ເສັ້ນ SMA 5 ກັບ SMA 10 ມັນຫ່າງແລ້ວໄກແຮງແລ້ວທຸກຄົນເນາະ. ຂ້ອຍຈຶ່ງບໍ່ໝັ້ນໃຈປານໃດທຸກຄົນ ໄມ້ນີ້ ຂ້ອຍຈຶ່ງບໍ່ໄປເນາະທຸກຄົນເນາະ. ແລ້ວມັນກໍຈະຢູ່ຈຸດສູງສຸດໄດ້ແລ້ວທຸກຄົນເນາະ. ເຮົາຈະລໍເຂົ້າອໍເດີທີ່ໝັ້ນໃຈເທົ່ານັ້ນ. ຖ້າບໍ່ໝັ້ນໃຈ ເຮົາຈະບໍ່ໄປເດັດຂາດເນາະ. ຕອນນີ້ມັນຈະເລີ່ມກັບໂຕລົງມາພີ້ເນາະທຸກຄົນເນາະ. ມັນອາດເປັນສ້າງເທຣນແບບນີ້ເນາະ. ເບິ່ງອໍເດີນີ້ກັນທຸກຄົນ. ແນວມັນແທ້ຈະຢູ່ພີ້ເນາະທຸກຄົນ. ຕອນນີ້ກໍໄດ້ລົງມາແລ້ວ. ເບິ່ງກັນ. ຜ່ານກ່ອນເນາະທຸກຄົນເນາະ ໄມ້ນີ້ເນາະ. ໜ້າຈະລົງໄດ້ຢູ່ ເບິ່ງອາການແບບນີ້ເນາະ. ເພາະເປັນອໍເດີທີສອງນີ້ນະ ອໍເດີໜຶ່ງ ສອງນີ້ເນາະທຸກຄົນເນາະ. ເບິ່ງໄປກ່ອນທຸກຄົນ. ຖ້າເຮົາບໍ່ໝັ້ນໃຈ ເຮົາກໍບໍ່ອອກເນາະ. ບໍ່ມີໃຜບັງຄັບເຮົາໄດ້ເນາະທຸກຄົນ. ຖ້າເຮົາສຶກສາມາດີກໍໂອເຄເນາະທຸກຄົນເນາະ ສາມາດຫາເງິນກັບຕະຫຼາດນີ້ໄດ້. ມັນມີໂອກາດທີ່ຈະຂຶ້ນໄປຫາໂຕນີ້ທຸກຄົນເນາະ ຫາລາຄາໂຕນີ້ທຸກຄົນ. ມາເບິ່ງອໍເດີນີ້ທຸກຄົນ. ວ່າຈະໄປອໍເດີໃດ. ຕອນນີ້ກໍມີກຳໄລຢູ່ເນາະທຸກຄົນເນາະ. ຣີເຈັກໃສ່ໄວ້ ໂອເຄ ຜ່ານກ່ອນເນາະທຸກຄົນເອີຍ. ບໍ່ໝັ້ນໃຈປານໃດໄມ້ນີ້ ວ່າຈະໄປຊື້ຫັ້ນແຫຼະເນາະທຸກຄົນເນາະ ໄມ້ນີ້ເນາະ. ແຕ່ມັນເຄີເສັ້ນ SMA 5 ເດ້ ຢ້ານມັນບໍ່ທະລຸເສັ້ນ SMA 5 ແດ່ເນາະທຸກຄົນເນາະ ຂ້ອຍຈຶ່ງບໍ່ຈະໄປເລີຍ. ດຽວເຮົາລໍຕະຫຼາດງາມກ່ອນເນາະທຸກຄົນເນາະ. ດຽວເບິ່ງອໍເດີນີ້ກັນທຸກຄົນ. ຖ້າມັນບໍ່ທະລຸເສັ້ນລາຄາໂຕນີ້ ເຮົາຂາຍເນາະທຸກຄົນເນາະ ໄມ້ນີ້ເນາະ. ຕອນນີ້ໄດ້ທະລຸແລ້ວທຸກຄົນເອີຍ. ຂໍຕາມເລີຍທຸກຄົນ ໄມ້ນີ້ ຕາມຊື້ເລີຍ. ໝັ້ນໃຈທຸກຄົນ ໄມ້ນີ້ໝັ້ນໃຈ. ຖ້າບໍ່ໝັ້ນໃຈຂ້ອຍບໍ່ຈະອອກເນາະ ຖ້າຂ້ອຍໝັ້ນໃຈຂ້ອຍຈຶ່ງຊິອອກເນາະ. ມາເບິ່ງກັນທຸກຄົນ. ຢູ່ຊຽງຂວາງເນາະ ຂ້ອຍຈະຢູ່ຊຽງຂວາງ ອາກາດກໍຢາກໜາວໆໜ້ອຍໜຶ່ງທຸກຄົນເນາະ. ຂຶ້ນໄດ້ບໍ່? ໂອ້ຍ ທຸກຄົນ ປ່ຽນຕອນທ້າຍເວີຍ. ຂຶ້ນໄປ ຂຶ້ນໄປ ປິດຂຽວໃຫ້ໄດ້ ປິດຂຽວໃຫ້ໄດ້ ປິດຂຽວໃຫ້ໄດ້. ຂຶ້ນ ຂຶ້ນ ຂຶ້ນ. ໂອ້ ທຸກຄົນ ຂຶ້ນ. ໂອ້ ທຸກຄົນ ວິດຽວເນາະທຸກຄົນເນາະ. ໂອ້ ບັດໄມ້ແນວນີ້ພັດເສຍນະທຸກຄົນເນາະ. ເສຍດາຍເດ້ເນາະທຸກຄົນເນາະ. ບໍ່ເປັນຫຍັງເນາະທຸກຄົນເນາະ. ມັນປ່ຽນຕອນທ້າຍນະທຸກຄົນເນາະ. ເດີນີ້ ເຮົາຈະລໍໄປອີກກ່ອນເນາະ. ດຽວຈະຂໍຂາຍທຸກຄົນ ໄມ້ນີ້ຂາຍເລີຍ. ໝັ້ນໃຈສຸດໄມ້ນີ້ທຸກຄົນ. ມັນບໍ່ສາມາດ ມັນເຄີຍ ທີ່ຂ້ອຍເຄີຍອອກເນາະ ມັນບໍ່ສາມາດທະລຸເສັ້ນ SMA 5 ໄດ້ເນາະທຸກຄົນເນາະ. ກໍລອງເບິ່ງ ຄັນມັນຂຶ້ນນີ້ມັນຈະປິດຂຽວນ້ອຍໆທຸກຄົນ. ໄມ້ນີ້ລອງເບິ່ງວ່າຈະເປັນຍັງໄງກັນແທ້. ຢ້ານແຕ່ມັນປ່ຽນຕອນທ້າຍທຸກຄົນ ຢ້ານແຮງຊື້ຍັງຫຼາຍເດ້. ມັນອາດຈະຂຶ້ນແບບນີ້ ຂຶ້ນແບບນີ້ ແລ້ວກໍລົງ ລົງແບບນີ້ທຸກຄົນເນາະ. ມາເບິ່ງກັນ ລົງໄດ້ບໍ່? ເປັນອໍເດີທີສອງເດ້ ໄມ້ນີ້. ໂອເຄເນາະ ບິນໄປທຸກຄົນ. 1.33 ຊັ້ນບໍ່ທຸກຄົນ? ເອົາກຳໄລໄປເລີຍທຸກຄົນເນາະ ໄມ້ນີ້ເນາະ. ເປັນອໍເດີທີສາມແລ້ວຕອນນີ້ນະທຸກຄົນເອີຍ. ດຽວຈະຂໍເບິ່ງກ່ອນເດີທຸກຄົນ ໄມ້ນີ້ ຂາຍທຸກຄົນ ໄມ້ນີ້. ໂອ້ ບໍ່ທັນ. ບໍ່ເປັນຫຍັງເນາະທຸກຄົນ ເອົາອໍເດີໃໝ່ເນາະ. ເປັນຫຍັງຂ້ອຍຈຶ່ງຂາຍທຸກຄົນ ໄມ້ນີ້ ດຽວຈະອະທິບາຍໃຫ້ຟັງ. ເພາະວ່າເສັ້ນເຄີຍຖິ້ມໄສ້ໄວ້ກີ້ເນາະ ຂ້ອຍຄິດວ່າມັນຈະສາມາດລົງມາຫາໄສ້ໂຕນີ້ໄດ້ເນາະທຸກຄົນເນາະ. ກໍລອງເບິ່ງວ່າຈະລົງໄດ້ບໍ່. ມັນປິດເຕັມເດ້ນະທຸກຄົນເນາະ. ລອງເບິ່ງ ມັນລົງມາແບບນີ້ມີໂອກາດເດ້ທຸກຄົນ. ເຫັນບໍ່? ໂອ້ ບໍ່ທັນທຸກຄົນ ໄມ້ນີ້ເສຍດາຍເວີຍ. ເປັນອໍເດີທີສີ່ແລ້ວທຸກຄົນຕອນນີ້. ມັນເຈີຢູ່ທຸກຄົນ ໄມ້ນີ້ນະ. ຖ້າຍັງເງິນ 4 ຫຼຽນ ເຮົາຈະຢຸດເລີຍເນາະ. ຖ້າພາດຮອດ 4 ຫຼຽນ ເຮົາຈະຢຸດເລີຍທຸກຄົນ. ຕອນນີ້ມັນ ກ່ອນ ເບິ່ງກ່ອນ. ໂອເຄ ຂາຍທຸກຄົນ ໄມ້ນີ້ທະລຸເສັ້ນໜ້ອຍໜຶ່ງແລ້ວ. ເບິ່ງກັນທຸກຄົນ ລົງໄດ້ບໍ່? ລົງມາກ່ອນ ໄມ້ນີ້ ລົງມາກ່ອນ ລົງມາກ່ອນ ຂໍຮ້ອງແຫຼະ. ໂອເຄ ເປັນຫຍັງຂ້ອຍຈຶ່ງອອກເນາະ? ເພາະວ່າມັນທະລຸເສັ້ນນີ້ໜ້ອຍໜຶ່ງແລ້ວທຸກຄົນເນາະ. ແລ້ວມັນຈະມີໂອກາດລົງມາຫາໂຕນີ້ເນາະທຸກຄົນເນາະ ຫາເສັ້ນລາຄາໂຕນີ້ພີ້. ເບິ່ງກັນທຸກຄົນ. ໂອ້ ກາບຢາກດີດໆແລ້ວທຸກຄົນຕອນນີ້. ທຸກຄົນເອີຍ ເບິ່ງກ່ອນເດີ. ໂອເຄເນາະ ຕອນນີ້ກໍມາ 7 ຫຼຽນແລ້ວທຸກຄົນ. ຈະໄປ 1.6 ເນາະທຸກຄົນເນາະ. ຖ້າພາດໄມ້ໜຶ່ງເຮົາຈະຢຸດເລີຍ. ກຳໄລຫຼຽນໜຶ່ງເຮົາກໍຈະເອົາເນາະທຸກຄົນເນາະ. ໃຄກ່ອນເສຍໄດ໋ທຸກຄົນເນາະ. ມາເບິ່ງກັນທຸກຄົນ ໄມ້ນີ້. ທຸກຄົນເອີຍ ແບບນີ້ນີ້ ຂໍຜ່ານກ່ອນທຸກຄົນເອີຍ. ວ່າຈະໄປຂາຍເດ້ທຸກຄົນ ໄມ້ນີ້. ກໍລອງເບິ່ງເນາະທຸກຄົນເນາະ ຢ້ານມັນກັບໂຕເດ້. ຄັນມັນລົງມັນໜ້າຈະພັກໂຕເນາະທຸກຄົນເນາະ ໄມ້ນີ້ເນາະ. ມັນເປັນແທ່ງພັກໂຕ ຄັນວ່າມັນລົງແທ່ງນີ້ເນາະທຸກຄົນເນາະ ເປັນແທ່ງຂຽວເນາະ. ເບິ່ງກັນທຸກຄົນ. ຖ້າແທ່ງນີ້ມັນລົງມາປິດຢູ່ນີ້ເນາະທຸກຄົນເນາະ ປິດຢູ່ນີ້ ໂອເຄ ເຮົາຈະຊື້ໝາກໜຶ່ງເນາະທຸກຄົນເນາະ. ຖ້າບໍ່ປິດເດ ເຮົາກໍຈະລໍໄປເບິ່ງກ່ອນ ຈະເປັນໄປຕາມເຮົາວິເຄາະບໍ່ທຸກຄົນ ໄມ້ນີ້. ໂອເຄເນາະ ຊື້ໄມ້ນີ້ ໂອເຄທຸກຄົນ. ມັນຄ່ອນຂ້າງລົງມາຈຳເສັ້ນໂຕນີ້ແລ້ວເນາະທຸກຄົນເນາະ ລົງມາຈຳແນວໂຕນີ້ເນາະ. ມັນໜ້າຈະມີແນວຮັບຢູ່ນີ້ເນາະ ເຮົາບໍ່ສາມາດປຶງທາງຫຼັງໄດ້ເນາະ. ເວລາເຮົາເທຣດໃນໂທລະສັບ ບໍ່ຄືເທຣດໃນຄອມເນາະ. ຄັນເທຣດໃນຄອມບໍ ໄອແພັດບໍເນາະ ເຮົາຈະສາມາດເບິ່ງຍ້ອນຫຼັງມັນໄດ້ເນາະ ເຮົາຈະຕີແນວມັນໄດ້ເນາະທຸກຄົນເນາະ. ເບິ່ງກັນທຸກຄົນ ຂຶ້ນໄດ້ບໍ່ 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 ຂຶ້ນໄດ້ບໍ່? ໂອເຄທຸກຄົນ ຕອນນີ້ກໍມາ 9 ຫຼຽນທຸກຄົນເນາະ. ເປົ້າເຮົາຄື 5 ຫຼຽນ ກຳໄລຂອງຕົ້ນທຶນ 100% ເນາະທຸກຄົນເນາະ ຈະໄປ 1.02 ເນາະທຸກຄົນເນາະ. ເອົາກຳໄລໄປເລີຍທຸກຄົນ 1.12 ເນາະທຸກຄົນເນາະ. ມາເບິ່ງອໍເດີນີ້ ຄັນມັນທະລຸເນາະ ໂອເຄ ເຮົາຂາຍທຸກຄົນ ໄມ້ນີ້ນະ. ໂອເຄທຸກຄົນ ຂາຍທຸກຄົນ ໄມ້ນີ້ນະ. ໂອ້ ມີແຮງຊື້ເຂົ້າແຊກຈັງຫວະໜຶ່ງແລ້ວທຸກຄົນເນາະ. ຈັງຫວະທີສອງບັດນີ້ທຸກຄົນ ຖ້າບໍ່ໄດ້ເຮົາຈະໄປເຂົ້າຈັງຫວະທີສາມເອົາເນາະທຸກຄົນເນາະ. ແລ້ວມັນກໍໄດ້ທະລຸໜ້ອຍໜຶ່ງແລ້ວນະທຸກຄົນເນາະ. ມາເບິ່ງກັນວ່າຈະລົງໄດ້ບໍ່. ມັນຖິ້ມໄສ້ໄວ້ໄດ້ເນາະ ມີໂອກາດ ມີໂອກາດທີ່ຈະລົງໄດ້ເນາະ. ຖ້າໄດ້ຮອດ ໂອເຄ ເຮົາຢຸດເລີຍ ເຮົາຈະຂໍຢຸດເລີຍ ແລ້ວເຮົາຈະຖອນພ້ອມເລີຍທຸກຄົນ ຖ້າມັນໄດ້ເນາະ. ຈັ່ງໃດ ໂອເຄທຸກຄົນ ຮອດເປົ້າເປັນທີ່ຮຽບຮ້ອຍທຸກຄົນເນາະ. ເວລາຮອດເປົ້າແລ້ວເຮົາຈະຢຸດເນາະທຸກຄົນເນາະ ບໍ່ໃຫ້ອີນຕໍ່ເນາະ. ຖ້າເຮົາອີນມີໂອກາດທີ່ຈະເສຍເນາະ ເພາະວ່າກາບປັດຈຸບັນເຮົາບໍ່ຮູ້ວ່າມັນຈະເກີດອັນຫຍັງຂຶ້ນເນາະ ຈະເກີດກາບງາມບໍ່ ກາບແບບໃດເຮົາບໍ່ຮູ້ເນາະທຸກຄົນເນາະ. ສຳລັບຄລິບນີ້ເຮົາເທຣດໃນງົບ 5 ຫຼຽນເນາະທຸກຄົນເນາະ ກໍຮອດເປົ້າເປັນທີ່ຮຽບຮ້ອຍເນາະທຸກຄົນເນາະ ຈາກງົບ 5 ຫຼຽນເນາະ. ດຽວເຮົາກໍຈະຖອນເລີຍທຸກຄົນ ຖອນພ້ອມເລີຍທຸກຄົນ. ດຽວທຸກຄົນຂໍຖອນກ່ອນ ແມ່ທຸກຄົນ ບວກຢູ່ໄດ໋ເນາະທຸກຄົນ. ໃຜໃດຢາກບວກແບບນີ້ ທັກຫາຂ້ອຍໄດ້ເດີ ໃຜຢາກບວກແບບນີ້ນະ. ໂຕນີ້ມັນເປັນບັນຊີສຳຮອງເນາະທຸກຄົນເນາະ. ບັນຊີໜຶ່ງຂ້ອຍຈະເທຣດໂຕນັ້ນກ່ອນທຸກຄົນເນາະ. ໂຕນີ້ຂ້ອຍມາເຕີມເທຣດເທື່ອເນາະ. ໂອເຄທຸກຄົນ ຖອນກ່ອນທຸກຄົນ. ຖອນເທົ່າໃດວະ ເຮົາຈະປະໄວ້ຈັກຫຼຽນວະທຸກຄົນ? ປະໄວ້ 2 ຫຼຽນບໍ່ທຸກຄົນ? ຖອນປະມານ ກ່ອນເດີທຸກຄົນ. ຖອນ 8 ຫຼຽນບໍ່ທຸກຄົນ? 8 ຫຼຽນຈະໄດ້ຢູ່ ເຮົາຈະປະໂອກາດໄວ້ສອງເທື່ອທຸກຄົນເນາະ. ໂອເຄເນາະທຸກຄົນເນາະ 8 ຫຼຽນເນາະ. ໃສ່ຊື່ລິນເລີຍທຸກຄົນ ໃສ່ຊື່ລິນຜູ້ຮັບຂອງເຮົາ. ນີ້ໃສ່ຫຍັງກໍໄດ້ທຸກຄົນເນາະ ໃສ່ຊື່ເຮົາກໍໄດ້ເນາະ LAY ເລເນາະທຸກຄົນເນາະ. ສົ່ງໄປເລີຍ ເອົາ 2FA ກ່ອນທຸກຄົນ. ຮອດເປົ້າເຮົາກໍຖອນແບບນີ້ເລີຍທຸກຄົນເນາະ ຖ້າເຮົາຢາກມີກຳໄລທຸກຄົນເນາະ. ໄປຊັ້ນເຮົາຈະແຈັບເລີຍທຸກຄົນເລີຍ. ໂອເຄທຸກຄົນ ແຄປກ່ອນ.